ບັດນີ້ຈະຫັນເຂົ້າມາສູ່ເລື່ອງການເຮັດບຸນກະຖິນ ພໍ່ອອກແມ່ອອກ. ການເຮັດບຸນທີ່ຄົນລາວເຮົານິຍົມນັ້ນກໍມີຫຼາຍບຸນ. ເຮັດຈັ່ງໃດຈັ່ງວ່ານິຍົມ? ພໍຮອດມື້ຮອດຍາມແລ້ວກໍມາໂລດ. ບໍ່ຕ້ອງບອກ ບໍ່ຕ້ອງເລົ່າກໍມາ. ເຊັ່ນວ່າບຸນຫໍ່ເຂົ້າສະຫຼາກປະດັບດິນ, ບຸນເຂົ້າພັນສາອອກພັນສາ, ບຸນພະເວດ ຊີ້ນະ, ຮູ້ຂ່າວກໍມາໂລດ. ເປັນບຸນທີ່ຊາວພຸດລາວເຮົານີ້ນິຍົມຊົມຊອບຫຼາຍ. ແຕ່ທີ່ນິຍົມຊົມຊອບເປັນພິເສດ ເປັນທີໜຶ່ງ ແມ່ນບຸນກະຖິນ. ບຸນກະຖິນນີ້ເປັນບຸນພິເສດ. ຍາດໂຍມນັ້ນພໍອອກພັນສາແລ້ວຖາມຂ່າວ, ບໍ່ວ່າແຕ່ຍາດໂຍມ, ຄູບາອາຈານກໍຖາມຂ່າວ. ທອດກະຖິນມື້ໃດ? ສັດທາທາງໃດມາທອດ? ກະຖິນບຸກຄົນບໍ່ ຫຼືວ່າກະຖິນລວມສາມັກຄີ? ເພິ່ນຖາມຂ່າວ. ສາເຫດທີ່ຖາມຂ່າວຫັ້ນ ຍ້ອນຍາດໂຍມຫັ້ນມີຄວາມກະຕືລືລົ້ນ ຫ້າວຫັນຢາກເຮັດບຸນກະຖິນ. ເພິ່ນເຮັດຢູ່ໃສ ເຮົາກໍໄປອະນຸໂມທະນາ. ເພິ່ນເຮັດຢູ່ໃສ ເຮົາກໍໄປແຫ່ ເພາະວ່າເປັນການສ່ຽງບຸນວາດສະໜາ. ຄັນເຮົາບໍ່ມີບຸນ ເຮົາບໍ່ໄດ້ເຮັດນຳເພິ່ນ, ຄັນເຮົາບໍ່ມີບຸນ ເຮົາບໍ່ໄດ້ແຫ່ນຳເພິ່ນ, ຄັນເຮົາບໍ່ມີບຸນ ເຮົາບໍ່ໄດ້ອະນຸໂມທະນານຳເພິ່ນ. ດັ່ງເຖົ້າເກົ່າເຮົາເພິ່ນເວົ້າໄວ້ວ່າ ບາງຄົນນັ້ນເຫຼືອແຮງສ້າງກະຖິນແຫ່ບໍ່ໄດ້ແຫ່ກໍມີ, ຜູ້ບໍ່ສ້າງແທ້ໆ ຊ້ຳພັດໄດ້ແຫ່ໄປກໍມີ. ອັນນີ້ສ່ຽງບຸນວາດສະໜາ, ເພິ່ນເລີຍເອີ້ນວ່າບຸນຍອດນິຍົມຂອງຊາວພຸດໂດຍລວມ, ໂດຍສະເພາະແມ່ນຄົນລາວຊາວພຸດ. ຄຳວ່າບຸນກະຖິນ ຟັງຊື່ກະແຕກຕ່າງ, ຖ້າກິລິຍາອາການໃນການເຮັດກະແຕກຕ່າງ. ຄຳວ່າຊື່ແຕກຕ່າງ, ຊື່ວ່າກະຖິນ. ຄຳວ່າກະຖິນນີ້ມາຄ້ອງຈອງກັບພາສາລາວເຮົາແມ່ນຜັກຊະນິດໜຶ່ງ, ກິນກັບຕຳບັກຫຸ່ງແຊບໆນະແມ່ອອກ, ຕຳບັກຫຸ່ງເຜັດໆ, ໝາກກະຖິນອ່ອນ, ຍອດກະຖິນອ່ອນມາຄຸຍຄຳໃຫຍ່ໆ ແຊບອອນຊອນ, ຝັກແກ່ກໍກິນໄດ້. ເຮົາລະລຶກຜັກຊະນິດນັ້ນເອີ້ນວ່າຜັກກະຖິນ. ກໍເລີຍມາຄ້ອງຈອງກັບຄຳວ່າກະຖິນ, ບຸນນີ້, ບຸນກະຖິນ. ຜັກກະຖິນກັບບຸນກະຖິນນີ້ຄົນລະເລື່ອງ. ແຕ່ວ່າຊື່ມັນພໍດີມາຄ້ອງຈອງກັນ. ຄຳວ່າກະຖິນໃນທີ່ນີ້ໝາຍເຖິງໄມ້ຂຶງຜ້າ. ໄມ້ຂຶງຜ້າໃນຄູບາອາຈານແຕ່ຄັ້ງພຸດທະການ ເພິ່ນຈະຫຍິບຜ້າຈີວອນທີ່ຄູບາອາຈານເຮົານຸ່ງເຮົາຖົງຢູ່ນີ້, ເພິ່ນໃຊ້ໄມ້ນັ້ນມາຕີເປັນຂອບ, ຕີເປັນຂອບແລ້ວຈຶ່ງເອົາຜ້າມາຂຶງໃຫ້ເຄັ່ງ ແລ້ວຈຶ່ງຫຍິບເປັນຂອບ ເປັນຂັນ ເປັນຕາ. ເພາະວ່າຜ້າຂອງຄູບາອາຈານນຸ່ງຖົງນີ້ເປັນຕາ ເປັນຕາຄືໄຮ່ນານີ້ໄດ໋ແມ່ອອກ. ຍາມເຮົາຂີ່ຍົນຢູ່ສູງໆ ເວລາຍົນຈະເວີນລົງ ເຮົາຫຼຽວເບິ່ງທົ່ງນາເປັນຕາເປັນຕານະ. ຜ້າຂອງຄູບາອາຈານເປັນລັກສະນະນັ້ນ ເລີຍໄດ້ໃຊ້ໄມ້ຂຶງ ແລ້ວຈຶ່ງຄ່ອຍຫຍິບ. ໄມ້ຂຶງຜ້ານັ້ນແຫຼະ ພາສາບາລີເອີ້ນວ່າກະຖິນະ. ກະຖິນະ ແປເປັນພາສາລາວເອີ້ນວ່າກະຖິນ, ເອີ້ນວ່າກະຖິນ. ເປັນພາສາແມ່ອອກຕ່ຳຫູກກໍເອີ້ນວ່າໄມ້ສະດຶງ, ໄມ້ສະດຶງ ແປວ່າໄມ້ຂຶງຜ້າ. ແຕ່ເມື່ອເວລາຜ່ານມາດົນນານແລ້ວ, ຄູບາອາຈານບໍ່ໄດ້ຕັດຜ້າເອງ, ບໍ່ໄດ້ຫຍິບເອງ, ບໍ່ໄດ້ຍ້ອມເອງ, ສຳເລັດຮູບມາ ແມ່ອອກຊື້ມາທານ. ການເຮັດບຸນຊະນິດນີ້ ເຮົາຍັງເອີ້ນຊື່ເດີມວ່າບຸນກະຖິນ ຫຼືວ່າທານຜ້າກະຖິນ. ສະຫຼຸບໃຫ້ເຂົ້າໃຈວ່າບຸນກະຖິນຄືເປັນບຸນທານຜ້າ. ອັນນີ້ແມ່ນຊື່ທີ່ແຕກຕ່າງ. ບັດນີ້ກິລິຍາ, ກິລິຍາໝາຍເຖິງອາການກະທຳ, ການກະທຳ. ເຮົາທານຊະນິດອື່ນໆນີ້ ແມ່ນຖວາຍ, ກ່າວຄຳຖວາຍ ແລ້ວຍົກໄປເຄນ ຄູບາອາຈານລະຮັບ, ເອີ້ນວ່າຖວາຍ. ແຕ່ວ່າຜ້າກະຖິນນີ້ເພິ່ນເອີ້ນວ່າທອດ. ທອດນີ້ກໍມາຄ້ອງຈອງກັບພາສາລາວເຮົາແມ່ອອກ, ທອດເຜືອກ, ທອດມັນ, ທອດຂອງຢູ່ຂອງກິນ, ການທອດການຈືນ. ແຕ່ວ່າທອດກະຖິນນີ້ໝາຍເຖິງການທອດແບບປະວາງລົງ ແມ່ນບໍ່? ຍາມເຮົາທອດກະຖິນ ເພິ່ນຈະບໍ່ເຄນໃຫ້ອົງໃດໄດ໋, ສະເພາະອົງຜ້າກະຖິນນະ ເພິ່ນຈະເຄນແຕ່ຜ້າບໍລິວານ. ອົງຜ້າກະຖິນນັ້ນຈະວາງລົງໃນທ່າມກາງສົງ ເພື່ອໃຫ້ພະສົງນັ້ນພິຈາລະນາມອບຜ້າກະຖິນຕໍ່ອີກເປັນທອດໜຶ່ງ. ອັນນີ້ເພິ່ນຈຶ່ງວ່າທອດກະຖິນເນາະ, ທອດກະຖິນ ແປວ່າການທານຜ້າກະຖິນໃຫ້ເປັນສັງຄະທານ. ການເຮັດບຸນປະເພດນີ້ ຖ້າຖາມວ່າມີມາແຕ່ມື້ໃດ? ມີມາແຕ່ມື້ໃດ? ດັ່ງພະບາລີທີ່ອາດຕະມາຍົກຂຶ້ນໄວ້ເປັນຫົວຂໍ້ບົດວ່າ ສາວັດຖິຍັງ ວິຫາຣັນຕິ ເຊຕະວະເນ ອະນາຖະບິນດິກັດສະ ດັ່ງນີ້ເປັນຕົ້ນ. ຊຶ່ງແປຄວາມໝາຍໂດຍອັດຖາທິບາຍວ່າ ສະໄໝນັ້ນ ພະພຸດທະເຈົ້າປະທັບຢູ່ວັດພະເຊຕະວັນ. ເມືອງສາວັດຖີ ເຊິ່ງມີອະນາຖາບິນທິກະເສດຖີສ້າງຖວາຍ. ໃນຍຸກພະພຸດທະເຈົ້າ ຜູ້ໃດມີສົມບັດຮອດ 80 ໂກດ ເຈົ້າຊີວິດສະຖາປະນາຂຶ້ນເປັນເສດຖີ, ມີຫຼາຍກວ່ານັ້ນເປັນມະຫາເສດຖີ, ມີຫຼາຍໄປອີກເອີ້ນອະພິມະຫາເສດຖີ. ແຕ່ເສດຖີໃນຍຸກນັ້ນຫັ້ນ ທີ່ສະຖາປະນາເປັນເສດຖີແລ້ວ ມັນບົ່ງບອກເຖິງຄວາມອຸດົມສົມບູນຂອງບ້ານຂອງເມືອງ. ເວລາພະມະຫາກະສັດແຕ່ລະເມືອງມາພົບກັນ ເພິ່ນຈະຖາມວ່າ ເມືອງເຈົ້າມີເສດຖີທີ່ສະຖາປະນາຂຶ້ນມີຈັກຄົນ? ມີເສດຖີຫຼາຍ ໝາຍເຖິງບ້ານເມືອງນັ້ນອຸດົມສົມບູນຮັ່ງມີ. ແລ້ວກະເສດຖີໃນຍຸກນັ້ນມີເງິນມີຄຳ ເພິ່ນຈະສ້າງວັດເປັນສົມບັດປະຈຳຕະກູນ ຖວາຍໄວ້ໃນພຸດທະສາສະໜາ. ວັດພະເຊຕະວັນກໍຄືກັນ, ອະນາຖາບິນທິກະເສດຖີນີ້ສ້າງຖວາຍແກ່ພະພຸດທະເຈົ້າພ້ອມດ້ວຍພະສົງທັງຫຼາຍ. ໃນພັນສານັ້ນມີພະສົງ 30 ອົງຈາກເມືອງປາຖະ. ເມືອງປາຖະເປັນອີກເມືອງໜຶ່ງ ເຊິ່ງປະຕິບັດສິນທຳກຳມະຖານຢ່າງເຄັ່ງຄັດ, ປາດຖະໜາຈະໄປເຂົ້າເຝົ້າພະພຸດທະເຈົ້າໃຫ້ທັນມື້ເຂົ້າພັນສາ. ຈຸດປະສົງກໍຊິໄປຈຳພັນສາຢູ່ວັດເຊຕະວັນນັ້ນແຫຼະ. ແລ້ວກໍພາກັນອອກເດີນທາງ. ສະໄໝແຕ່ກີ້ບໍ່ມີຍົນແມ່ນບໍ່? ບໍ່ມີລົດ, ບໍ່ມີເກີບ, ທາງກໍທາງຍ່າງທຳມະດາ. ເດີນທາງມາກໍຊ້າແດ່, ພໍມາຮອດລະຫວ່າງທາງແລ້ວ ຮອດມື້ເພັງເດືອນ 8 ແລ້ວ, ມື້ເຂົ້າພັນສາ, ບໍ່ສາມາດທີ່ຈະເດີນທາງໄປໄດ້. ພະສົງທັງຫຼາຍກໍເລີຍຈຳພັນສາຢູ່ທີ່ເມືອງສາເກດ. ພະສົງ 30 ອົງ ຈຳພັນສາຢູ່ເມືອງສາເກດ, ຕັ້ງໃຈປະຕິບັດທຳ ລະນຶກເຖິງພະພຸດທະເຈົ້າ, ຄິດຮອດພະພຸດທະເຈົ້າ, ຢາກໄປກາບໄປໄຫວ້. ພໍອອກພັນສາມື້ເພັງເດືອນ 11 ແລ້ວ, ເດືອນ 11 ແຮມ 1 ຄ່ຳ, ພະສົງທັງຫຼາຍກໍອອກເດີນທາງ. ເດີນທາງ, ຝົນກໍຕົກແດ່, ຜ້າກໍເປື້ອນ, ລຸຍຂີ້ຕົມໄປແດ່, ຜ້າກໍຂາດແດ່. ພໍໄປຮອດວັດພະເຊຕະວັນ ກາບໄຫວ້ພຸດທະເຈົ້າດ້ວຍການທັກທາຍຕາມພຸດທະປະເພນີ. ພຸດທະເຈົ້າຖາມວ່າ ການປະຕິບັດສິນທຳ ຫຼືວ່າທຳວິໄນຂອງພວກທ່ານນັ້ນເປັນຈັ່ງໃດ? ພະສົງທັງ 30 ອົງກໍເລີຍຖວາຍລາຍງານ, ໂອ້ ດ້ວຍຄວາມຍາກລຳບາກຂ້ານ້ອຍ ເດີນທາງມາ ວ່າຊິໃຫ້ມາທັນມື້ເຂົ້າພັນສາບໍ່ທັນ, ໄດ້ຈຳພັນສາຢູ່ເມືອງສາເກດ. ພໍອອກພັນສາແລ້ວ ຍັງເປັນທ້າຍລະດູຝົນ, ພວກຂ້ານ້ອຍຮີບເດີນທາງມາ, ຜ້າກໍປຽກເປື້ອນຕົມຂາດກໍມີເກົ່າຫຼາຍ. ພະພຸດທະເຈົ້າເມື່ອເຫັນຈັ່ງຊັ້ນກໍປາລົບວ່າຈະໃຫ້ພະສົງນັ້ນຜັດປ່ຽນຜ້າໃໝ່, ຜັດປ່ຽນຜ້າໃໝ່. ພໍເລື່ອງນີ້ຊາບເຖິງນາງວິສາຂາ, ນາງວິສາຂານີ້ກໍເປັນຕະກູນເສດຖີທີ່ອຸດົມສົມບູນປະຈຳຢູ່ເມືອງນັ້ນ, ເປັນຜູ້ສ້າງວັດພະບຸບພາລາມຖວາຍພະພຸດທະເຈົ້າພ້ອມດ້ວຍພະສົງທັງຫຼາຍ ແລະ ເປັນຜູ້ອຸປະຖຳສາສະໜາ ຄືພໍ່ອອກແມ່ອອກເຮົານີ້, ແຕ່ວ່າເພິ່ນມີຫຼາຍ ເພິ່ນກໍອຸປະຖຳເອົາຫຼາຍ. ເມື່ອຮູ້ພຸດທະປະສົງຈັ່ງຊັ້ນ ກໍເລີຍຂໍອະນຸຍາດເປັນຜູ້ຖວາຍ. ພະພຸດທະເຈົ້າກໍອະນຸຍາດ. ນາງວິສາຂາໄດ້ຖວາຍຜ້າກັນຖິນ ເປັນຄົນທຳອິດໃນພະພຸດທະສາສະໜາ. ແຕ່ວ່າຜ້າຂອງເພິ່ນຖວາຍບໍ່ແມ່ນຜ້າເປັນໄກງາມໆ ຄືຢູ່ທາງຫຼັງອາດຕະມາທີ່ທາງຄະນະສັດທາຕັ້ງໄວ້ນີ້, ຜ້າເປັນໄມ້, ຜ້າເປັນໄມ້. ຖວາຍມາແລ້ວ ພະສົງຕ້ອງຕັດ ຕ້ອງຫຍິບ ຕ້ອງຍ້ອມ ຕ້ອງສູດຍົກຂຶ້ນໃຫ້ເປັນຜ້າກັນຖິນ. ເພາະສະນັ້ນ ການເຮັດຜ້າກັນຖິນຈຶ່ງເປັນກິດຈະກຳໃຫຍ່ຂອງພະສົງ ທີ່ພະສົງຕ້ອງໃຫ້ການຮ່ວມມື ແລະ ໃຫ້ຄວາມສາມັກຄີເປັນກໍລະນີພິເສດ. ສະໄໝພະພຸດທະເຈົ້າມີພະຊົນມາຍຸຢູ່, ພະພຸດທະເຈົ້າຈະມາຊ່ອຍ, ມານັ່ງນຳເຮັດຊ່ອຍ, ຖືວ່າເປັນກິດສຳຄັນໃນການຫຍິບຜ້າຈີວອນ. ສະໄໝນັ້ນຜ້າກະລຳບາກ, ບໍ່ຄືດຽວນີ້, ພວກແມ່ອອກ 2000 ກວ່າປີ ຜ້າຫາຍາກເນາະ, ຜ້າຫາຍາກ. ຜ້ານີ້ເປັນສິ່ງທີ່ມີຄຸນຄ່າ ແລະ ສຳຄັນຫຼາຍ. ອັນນີ້ເຮົາຈັບໃຈຄວາມວ່າ ຜູ້ຖວາຍຜ້າກັນຖິນຄົນທຳອິດ ຊື່ນາງວິສາຂາ, ຖວາຍແກ່ພະພຸດທະເຈົ້າພ້ອມດ້ວຍພະສົງທົ່ວໄປ ຢູ່ທີ່ວັດພະເຊຕະວັນ ເມືອງສາວັດຖີ. ບັດນີ້ຄັນເວລາຜ່ານມາໃນການຖວາຍຜ້າກັນຖິນ ເຮັດບຸນກັນຖິນ ເລີຍມີຂໍ້ຈຳກັດຂຶ້ນຫຼາຍຢ່າງ, ເຊິ່ງບຸກຄົນທົ່ວໄປຈະເຮັດໄດ້ຍາກ. ການເຮັດບຸນກັນຖິນນີ້ ຄັນສັດທາຫົວໃຈບໍ່ເຕັມຮ້ອຍແລ້ວເຮັດບໍ່ໄດ້, ເຮັດຫຼິ້ນໆບໍ່ໄດ້, ເພາະວ່າເພິ່ນມີເງື່ອນໄຂ, ມີຂໍ້ກຳນົດ, ມີກົດບັງຄັບຢູ່ຫຼາຍຢ່າງ. ເຊັ່ນວ່າອາດຕະມາຈະຍົກມາພໍໃຫ້ໄດ້ພິຈາລະນາເບິ່ງ. ອັນທີໜຶ່ງ ເພິ່ນກຳນົດເລື່ອງເວລາ, ໄລຍະເວລາທີ່ຈະຖວາຍຜ້າກັນຖິນນັ້ນ ເປັນ 1 ເດືອນທ້າຍລະດູຝົນເທົ່ານັ້ນ, ຄືນັບຕັ້ງແຕ່ມື້ອອກພັນສາແລ້ວແຮມ 1 ຄ່ຳ ຮອດມື້ເພັງເດືອນ 12, 30 ມື້ເທົ່ານັ້ນ. ກ່ອນນັ້ນກໍບໍ່ໄດ້, ຫຼັງນັ້ນກໍບໍ່ໄດ້. ຖ້າເຮົາຈື່ຍາກ ຈື່ງ່າຍໆວ່າ ມື້ໃດຊ່ວງເຮືອວຽງແມ່ນມື້ເລີ່ມຕົ້ນທອດກະຖິນ, ມື້ໃດຕັກບາດພະທາດຫຼວງ ມື້ນັ້ນເປັນມື້ສຸດທ້າຍໃນການທອດກະຖິນ 30 ມື້ເທົ່ານັ້ນ. ຖ້າວ່າທອດກ່ອນກໍບໍ່ເປັນກະຖິນ, ເປັນກອງອັດຖະ, ເປັນຖວາຍທານຢ່າງອື່ນ. ຖ້າຖວາຍນຳຫຼັງນັ້ນກໍບໍ່ເປັນຄືກັນ, ເປັນການຖວາຍທານຢ່າງອື່ນ. ໃນມີກຳນົດພຽງ 1 ເດືອນ, ເຮົາກໍເລີຍຟ້າວເລັ່ງ. ໄລຍະນີ້ມີແຕ່ບຸນກະຖິນຫຼາຍ, ເກືອບຄ່ອຍໝົດຄູ່ວັດໃດ໋. ຍາດໂຍມເຮັດບຸນກະຖິນຫຼາຍ, ແຕ່ອອກພັນສາມານີ້ ຄູ່ມື້ຄູ່ມື້ທອດກະຖິນ, ຖືວ່າຍາດໂຍມມີສັດທາຫຼາຍ. ເພິ່ນກຳນົດຈຳກັດເລື່ອງເວລາ. ປະການທີສອງ ຈຳກັດເລື່ອງປະເພດທານ. ການທານທາງພຸດທະສາສະໜາເພິ່ນແຍກອອກເປັນສອງຢ່າງ. ອັນທີໜຶ່ງ ປະຕິບຸກຄະລິກະທານ ຄືໃຫ້ທານຈຳເພາະເຈາະຈົງ, ໝາຍຄວາມວ່າເຮົາເຫຼື້ອມໃສສັດທາ ພໍ່ແມ່ຄູບາອາຈານ ອາຈົວອາເນນອົງໃດມີວັດຖຸທານ ເຮົາກໍຍົກໄປທານໂລດ, ຍົກໄປທານໂລດ ເພື່ອບູຊາຄຸນ ເພື່ອສົງເຄາະ ຫຼືເພື່ອໃດໆກໍຕາມ. ເຮົາທານໄປໂລດ. ອັນນີ້ເພິ່ນເອີ້ນວ່າປະຕິບຸກຄະລິກະທານ, ທານຈຳເພາະເຈາະຈົງ. ປະການທີສອງ ເພິ່ນເອີ້ນວ່າສັງຄະທານ. ການຖວາຍສັງຄະທານນີ້ແມ່ນຖວາຍແກ່ພະສົງໂດຍລວມ, ຖວາຍແກ່ພະສົງທົ່ວໄປ, ບໍ່ໄດ້ຈຳເພາະເຈາະຈົງແກ່ພະສົງອົງໃດອົງໜຶ່ງ, ເຊັ່ນວ່າການຖວາຍຜ້າກະຖິນເປັນຕົ້ນ. ເພາະສະນັ້ນ ສັງຄະທານນີ້ເຮົາຈະເອີ້ນວ່າເປັນການຖວາຍທານແກ່ສົງ. ເປັນທານໃຈກວ້າງ, ເປັນທານທີ່ມີອານິສົງຫຼາຍ, ເປັນທານທີ່ສ້າງຄວາມສາມັກຄີຫຼາຍເນາະ. ອັນນີ້ແມ່ນຈຳກັດປະເພດທານ, ຕ້ອງເປັນສັງຄະທານເທົ່ານັ້ນ, ເປັນທານປະເພດອື່ນກໍບໍ່ໄດ້. ປະການຕໍ່ໄປເພິ່ນຈຳກັດເທື່ອ, ຈຳກັດເທື່ອໝາຍຄວາມວ່າວັດໜຶ່ງໃນປີໜຶ່ງ ຮັບກະຖິນໄດ້ພຽງຄັ້ງດຽວເທົ່ານັ້ນ. ຄັນຮັບກະຖິນແລ້ວ, ຕົວຢ່າງວັດເຮົາຮັບກະຖິນມື້ນີ້, ມື້ອື່ນມີຜູ້ມາຖວາຍອີກ ກໍບໍ່ເປັນກະຖິນ, ເປັນຜ້າປ່າ, ເປັນກອງອັດຖະໄປ, ເປັນວັດຖຸທານຢ່າງອື່ນໄປ, ເປັນບໍລິວານກະຖິນ, ເປັນກະຖິນບໍ່ໄດ້. ອັນນີ້ຈຳກັດເທື່ອເດີ, ປີໜຶ່ງຖວາຍໄດ້ພຽງເທື່ອດຽວເທົ່ານັ້ນ, ໃນວັດນັ້ນຮັບໄດ້ພຽງເທື່ອດຽວ, ແຕ່ເຮົາຈະຖວາຍໄປຖວາຍຫຼາຍເທື່ອກໍໄດ້, ແຕ່ວ່າເປັນວັດອື່ນໆ, ເປັນວັດອື່ນໆໄປ, ແຕ່ວັດໜຶ່ງຮັບໄດ້ເທື່ອດຽວ. ອັນນີ້ແມ່ນຈຳກັດເທື່ອ. ຕໍ່ໄປແມ່ນຈຳກັດຜູ້ຮັບ. ການຮັບກະຖິນ, ການຄອງກະຖິນນີ້ເພິ່ນຕ້ອງເລືອກພະສົງ. ການເຮັດກະຖິນນະຖາລະກິດນີ້ມີພະສົງຢ່າງໜ້ອຍສຸດຕ້ອງຫ້າອົງຈຶ່ງເຮັດໄດ້. ອົງທີ່ຈະຄອງຜ້າກະຖິນ ຫຼື ການກະຖິນນັ້ນ ຕ້ອງມີເງື່ອນໄຂວ່າ ອັນທີໜຶ່ງ ຕ້ອງຈຳພັນສາບໍ່ຂາດ, ແປວ່າຕະຫຼອດພັນສາຜ່ານມາ ຈຳພັນສາບໍ່ຂາດ, ຈະເປັນອົງອ່ອນກໍໄດ້, ອົງແກ່ກໍໄດ້, ແຕ່ວ່າພັນສາບໍ່ຂາດ. ນອກຈາກພັນສາບໍ່ຂາດແລ້ວ ເປັນຜູ້ສະຫຼາດໃນກະຖິນນະຖາລະກິດ, ຮູ້ຈັກການເຮັດຜ້າກະຖິນ, ອານິສົງຫ້າ ມະຕິກາແປດ ປະລິໂພດສອງ ຕ້ອງຮູ້ລະບຽບ. ຝ່າຍສົງມີລະບຽບຄວບຄຸມອີກທ່ອນໜຶ່ງ, ເຊິ່ງເປັນກິດຝ່າຍສົງ, ອາດຕະມາຈະບໍ່ຍົກມາເວົ້າໃຫ້ຍາວຈົນເກີນໄປເນາະ. ອັນນີ້ແມ່ນຈຳກັດຜູ້ຮັບ. ບັດນີ້ເມື່ອຈຳກັດຜູ້ຮັບແລ້ວ ເພິ່ນຈຳກັດວຽກ, ວຽກໃນການສູດໃຫ້ຜ້າກະຖິນ, ການການຜ້າກະຖິນ ຕ້ອງເຮັດໃຫ້ແລ້ວພາຍໃນມື້ນັ້ນ. ຍາດໂຍມຖວາຍຜ້າກະຖິນ, ຖວາຍຜ້າກະຖິນແລ້ວ ພະສົງນັ້ນຈະເລື່ອນໄປ ມື້ອື່ນຈັ່ງສູດການກະຖິນ ບໍ່ໄດ້, ບໍ່ໄດ້. ຕ້ອງເຮັດວຽກນີ້ໃຫ້ແລ້ວພາຍໃນມື້ນັ້ນ, ເລື່ອນໄປເປັນມື້ໃໝ່ບໍ່ໄດ້. ບັດນີ້ນອກຈາກຈຳກັດວຽກງານແລ້ວ ຈຳກັດເຄື່ອງທານ. ເຄື່ອງທານເຮົາຫັ້ນ ທີ່ຈະເປັນກະຖິນໄດ້ ຕ້ອງແມ່ນຜ້າ, ຜ້າເທົ່ານັ້ນເປັນກະຖິນ. ດັ່ງຄຳທີ່ສາລະວັດຈະຖວາຍວ່າ ອິມັງສະປະລິວາລັງ ກະຖິນນະຈີວະລະທຸດສັງ, ໝາຍຄວາມວ່າຖວາຍຜ້າກະຖິນພຽງຜືນດຽວເທົ່ານັ້ນ. ອົງກະຖິນທີ່ມີຜ້າຄົບໄຕ, ເວລາພະສົງເພິ່ນຈະການກະຖິນ ເພິ່ນຈະຖອດເອົາມາພຽງຜືນດຽວ, ເອົາມາຍົກຂຶ້ນເປັນຜ້າກະຖິນ. ສະປະລິວາລັງ ນອກນັ້ນເປັນຜ້າບໍລິວານທັງໝົດ ໃຫ້ແກ່ສົງທົ່ວໄປໄດ້ຮັບ, ແຕ່ອົງການກະຖິນມີອົງດຽວ ແລະ ຜືນດຽວເທົ່ານັ້ນ. ອັນນີ້ແມ່ນຈຳກັດວຽກ. ທັງໝົດທີ່ເວົ້າມານັ້ນແມ່ນເປັນພຸດທານຸຍາດ, ເປັນພຸດທະປະສົງໂດຍກົງ, ເປັນພຸດທະປະສົງໂດຍກົງ. ວິທີການເຮັດບຸນກະຖິນນີ້ ເຮົາວ່າງ່າຍກໍຄືງ່າຍ, ວ່າຍາກກໍຄືຍາກ. ເພາະວ່າການເຮັດບຸນກະຖິນນີ້ ນອກຈາກມີຂໍ້ບັງຄັບທາງດ້ານພະວິໄນແລ້ວ, ຍັງມີກົດບັງຄັບທາງຝ່າຍປະເພນີອີກ ໃຫ້ຍາດໂຍມໄດ້ເຂົ້າໃຈວ່າ ເຮົາເຄີຍໄດ້ຍິນບໍ່? ມີກະຖິນບູດ, ມີກະຖິນເນົ່າ, ມີກະຖິນເສົ້າໝອງ, ມີກະຖິນບໍລິສຸດ. ກະຖິນບູດແມ່ນຫຍັງ? ກະຖິນເນົ່າແມ່ນຫຍັງ? ກະຖິນເສົ້າໝອງແມ່ນຫຍັງ? ກະຖິນບໍລິສຸດແມ່ນຫຍັງ? ອາດຕະມາຈະຍົກນິທານທີ່ເຖົ້າເກົ່າເລົ່າສືບກັນມາວ່າ ໃນສະໄໝກ່ອນ ມີເສດຖີຜູ້ໜຶ່ງມີສັດທາເຮັດບຸນກະຖິນ, ເຮັດບຸນກະຖິນໃນລະດູການຄືໄທເຮົາເຮັດນີ້. ເວລາແຫ່ກອງກະຖິນໄປຖວາຍ, ເພິ່ນໄດ້ເຊີນເທວະດາ ຄືພໍ່ອອກສາລະວັດເຊີນເມື່ອກີ້ແຫຼະ, ພົມມະເທວະດາ, ເທວະດາເຝົ້າແຜ່ນດິນ, ລຸກຂະເທວະດາ, ເທວະດາທີ່ອາໄສຕົ້ນໄມ້ເປັນປາສາດວິມານ, ອາກາສະເທວະດາ, ເທວະດາລອຍຄວາມຄຽງຢູ່ເທິງອາກາດກາງຫາວ, ຢູ່ໝໍ້ຢູ່ໄກກໍເຊີນມາໝົດ. ບັດນີ້ເສດຖີຈະຖວາຍກະຖິນ, ເພິ່ນເຊີນເທວະດາ, ຊັ້ນເທວະດາຢູ່ທາງອື່ນລະມາ, ມາຮອດບ່ອນຊິທອດກະຖິນ. ຄືສົມມຸດຄືໜ້າວັດເຮົານີ້ມີກົກໄຮໃຫຍ່ຢູ່ຫັ້ນ, ມີລຸກຂະເທວະດາອາໄສຢູ່. ເທວະດາທີ່ຈອນມາກໍເລີຍມາເອີ້ນໃສ່, ໄປ ໄປ ໄປທອດກະຖິນ, ກໍຊິຄືໄທເຮົາຊວນກັນນີ້ແຫຼະ.